ບາຍດີໝົດທຸກຜູ້ທຸກຄົນ. ມື້ນີ້ແມ່ນງານໃສ່ບາດ ໃສ່ບາດອອກພັນສາເນາະ ເປັນມື້ວັນທີ 7 ເດືອນ 7 ກົງກັບເປັນວັນຄູແດ່ມື້ນີ້ນະ. ດຽວຊິເອົາບັນຍາກາດຢູ່ວັດບ້ານຕານມີໄຊມາຝາກກັນເນາະ. ເປັນຈະຕຸປັດໄຈ ແລ້ວກໍເປັນໃຈເນາະ ໃຫ້ເຮົາໄດ້ເຮັດບຸນ ກຸສົນ ດ້ວຍຄວາມສະດວກສະບາຍເນາະ. ຖືວ່າອາກາດກໍເຢັນດີເນາະ ໃນຕອນເຊົ້າ. ໂອ້ຍ ມາເຈີຄົນຕົວເອງ. ອັນນີ້ແມ່ນໂຮງທານ ໂຮງທານໂລຕີນີ້ເນາະ ທຸກຄົນກໍມາຖ້າ. ເພິ່ນເອົາໄປແສນກ່ອນແລ້ວເດ້ ເພິ່ນປ່ຽນໃຫ້ແດ່. ຂີ້ຄ້ານ. ສອງຕູ້ນີ້ນະ ເອົາມາ ເຮົາກໍບໍ່ໄດ້ມາລ້າເດ້ ເຮົາກໍຕ້ອງໄດ້ມາກິນພ້ອມເດ້ ເອົາບຸນແລ້ວ ອີ່ມທ້ອງພ້ອມ. ນີ້ເຮົາມາ ເຮົາກໍບໍ່ໄດ້ມາລ້າເດ້ ມາກິນພ້ອມເດ້ ໃສ່ບາດລະ. ເອົາ ຄລິບນີ້ກໍຊິເອົາບັນຍາກາດຄ່າວໆສ່ຳນີ້ເນາະ ມາຝາກເນາະ ຂອງມື້ອອກພັນສາ. ເອົາ ຫຼັງຈາກທີ່ວ່າເຮົາໄປໃສ່ບາດແລ້ວຮຽບຮ້ອຍ ຫຼາຍໆຄົນກໍຊິໄດ້ພາກັນໄປບຸນຊ່ວງເຮືອທ່າວັດຈັນຕໍ່ ເພາະເປັນມື້ນີ້ກໍມື້ຄຶ້ມໆເດ້ ຄືຝົນຊິຕົກ ໄປຫຼິ້ນບຸນກໍຄືຊິບໍ່ມ່ວນແລ້ວມື້ນີ້ ຄັນຝົນຕົກລົງມານີ້. ແຕ່ວ່າຫຼາຍໆຄົນກໍພຸ້ນແຫຼະ ເອົາ ໄປເຈີກັນຢູ່ທີ່ບຸນຊ່ວງເຮືອທ່າວັດຈັນ. ເອົາ ຂໍຂອບໃຈ ຝາກກົດໄລ ກົດແຊ ກົດຕິດຕາມ.